ທາງດ້ານສະມາຄົມຜູ້ອາຍຸສູງເມືອງສີສັດຕະນາກ ຕັ້ງກອງກະຖິນມະຫາສາມັກຄີ ຮ່ວມກັບບໍລິວານຊາວພຸດທະສາສະນິກະຊົນ ທອດຖວາຍແດ່ພະສົງ ວັດມະຫາພຸດທະວົງສາປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຫຼັງຈາກທີ່ພະສົງຈຳພັນສາຄົບຕາມໄຕມາດ 3 ເດືອນ ແລະ ໄດ້ອອກພັນສາປະວໍລະນາມາເປັນເວລາພຽງບໍ່ເທົ່າໃດວັນ, ທາງຄະນະສະມາຄົມຜູ້ອາຍຸສູງ ຮ່ວມກັບອຳນາດການປົກຄອງບ້ານໂຊກປ່າຫຼວງ, ຊາວພຸດທະສາສະນິກະຊົນກໍໄດ້ພ້ອມພຽງກັນຕັ້ງກອງກະຖິນມະຫາສາມັກຄີ ເພື່ອທອດຖວາຍແດ່ພະສົງທີ່ຈຳພັນສາຄົບຕາມໄຕມາດ, ເຊິ່ງເປັນການຈັດງານບຸນທີ່ຖືກຕ້ອງ ແລະ ຢູ່ໃນໄລຍະເວລາທີ່ໄດ້ກຳນົດໄວ້ຄື ໄລຍະ 1 ເດືອນ ນັບແຕ່ຈາກມື້ອອກພັນສາເປັນຕົ້ນໄປ ຫຼື ລະຫວ່າງມື້ບຸນຊ່ວງເຮືອທ່າວັດຈັນ ຈົນໄປເຖິງບຸນນະມັດສະການພະທາດຫຼວງວຽງຈັນ ແມ່ນເປັນໄລຍະແຫ່ງການຈັດງານບຸນກະຖິນຂອງຊາວພຸດ. ສະນັ້ນ ທາງວັດມະຫາພຸດທະວົງສາປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈຶ່ງກຳນົດຈັດໃສ່ໃນວັນທີ 10 ຫາ 11 ຕຸລາ 2025 ໂດຍໃນວັນທີ 10 ແມ່ນເປັນມື້ຫ້າງຫາກະກຽມຕັ້ງກອງກະຖິນ, ຖວາຍທານ ແລະ ປະດັບປະດາສະຖານທີ່. ຕໍ່ມາໃນວັນທີ 11 ຕຸລາ ໃນຕອນເຊົ້າ ແມ່ນໄດ້ມີພິທີຕັກບາດຕາມຮີດຄອງປະເພນີ ທີ່ໄດ້ເຕົ້າໂຮມຊາວພຸດທະສາສະນິກະຊົນໄດ້ມາພ້ອມກັນຕັກບາດ ກ່ອນກ້າວໄປສູ່ການຕັ້ງຂະບວນແຫ່ກອງກະຖິນມະຫາສາມັກຄີ ພ້ອມເຄື່ອງບໍລິວານເຂົ້າຫາວັດ ແລະ ແຫ່ອ້ອມສາລາປະຕິບັດທຳສາມຮອບ ກ່ອນນຳໄປທອດຖວາຍແດ່ພະສົງພາຍໃນວັດ, ເຊິ່ງໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີໂດຍພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານສູນກາງ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສອງແກ້ວ ວໍລະກຸມານ ເຈົ້າອະທິການວັດມະຫາພຸດທະວົງສາປ່າຫຼວງ. ນອກນີ້ຍັງມີພະສົງຈາກຝັ່ງປະເທດເພື່ອນບ້ານເມດຕາເຂົ້າຮ່ວມໂດຍ ພະອາຈານມະຫາສຸລັດ ອັກຂະລະຕະໂນ ຕົວແທນຄະນະສົງວັດພະທຳມະກາຍ ປະເທດໄທ ທີ່ໄດ້ນຳເອົາປັດໄຈມາຖວາຍ ແລະ ເຂົ້າຮ່ວມໃນງານບຸນ ຕະຫຼອດຮອດເຈົ້າພາບເຈົ້າສັດທາ ຈາກສະມາຄົມຜູ້ອາຍຸສູງເມືອງສີສັດຕະນາກ, ຄອບຄົວປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຈຳນວນຫຼວງຫຼາຍ. ລວມຍອດປັດໄຈໄດ້ທັງໝົດ 300 ກວ່າລ້ານກີບ, ໂດຍປັດໄຈສ່ວນນີ້ແມ່ນຈະນຳໄປສືບຕໍ່ກໍ່ສ້າງສາລາພັກສົບທີ່ພວມກໍ່ສ້າງໃນປັດຈຸບັນໃຫ້ສຳເລັດ. ຈະເລີນສຸກຈະເລີນທຳ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ອາດຕະມາພາບຊື່ພະອາຈານ ເກດສະໜາ ພົມຫຼວງສີ ຄະນະ ຫຼືວ່າສະມາຊິກວັດໂຊກປ່າຫຼວງ. ມື້ນີ້ກໍຖືວ່າເປັນມື້ທີ່ມີຄວາມໝາຍຄວາມສຳຄັນສຳລັບວັດໂຊກປ່າຫຼວງເຮົາ ເນື່ອງຈາກວ່າມີງານ ຫຼືວ່າງານບຸນກອງກະຖິນສາມັກຄີ ເຊິ່ງເປັນເຈົ້າພາບເຈົ້າສັດທາໂດຍຄະນະສະມາຄົມຄົນສູງອາຍຸ ຫຼືວ່າຜູ້ສູງອາຍຸເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັບບ້ານໂຊກປ່າຫຼວງ ໄດ້ພ້ອມພຽງຮຽງໜ້າກັນ ໄດ້ມີຄວາມສາມັນສາມັກຄີຈັດງານບຸນມະຫາກະຖິນນີ້ຂຶ້ນມາ ເພື່ອທີ່ຈະຂົນຂວາຍ ແລະ ກະລະດົມທຶນການກໍ່ສ້າງສາລາພັກສົບ ເຊິ່ງວັດໂຊກປ່າຫຼວງກຳລັງມີການກໍ່ສ້າງສາລາພັກສົບທີ່ຍັງບໍ່ທັນສຳເລັດເສັດສິ້ນ. ເພາະສະນັ້ນ ກອງກະຖິນດັ່ງກ່າວນີ້ ການທີ່ຈະເກີດກອງກະຖິນ ຫຼືວ່າບຸນມະຫາກະຖິນສາມັກຄີນີ້ຂຶ້ນມາ ກໍເນື່ອງຈາກຄວາມສາມັກຄີເປັນຈຸດໜຶ່ງໃຈດຽວກັນຂອງຊາວພຸດ ທີ່ມີຄວາມແຮງກ້າ ມີຄວາມສັດທາອັນແຮງກ້າໃນບໍວອນພະພຸດທະສາສະໜາ ໂດຍສະເພາະແມ່ນເຈົ້າພາບເຈົ້າສັດທາຂອງສະມາຄົມຜູ້ສູງອາຍຸ ຮ່ວມກັບບ້ານໂຊກປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ພ້ອມພຽງຮຽງໜ້າກັນສ້າງກອງກະຖິນສາມັກຄີໜຶ່ງກອງ ເພື່ອທອດຖວາຍທີ່ວັດມະຫາພຸດທະວົງສາໂຊກປ່າຫຼວງ. ມື້ນີ້ກໍມີຍາດໂຍມຊາວພຸດທະບໍລິສັດທັງຫຼາຍ ຈາກບ້ານໃກ້ຊິດ ມິດໃກ້ຄຽງ ມາຮ່ວມກັນຕັກບາດ ແລະ ເວລາ 9 ໂມງກໍມີການແຫ່ກອງກະຖິນ ແຫ່ຕົ້ນກະລະພຶກ ແລະ ກໍແຫ່ບາລະມີກະຖິນ ກໍຖືວ່າມີຄວາມຄຶກຄື້ນມ່ວນຊື່ນອອກຕົນຍາດໂຍມ. ເພາະສະນັ້ນ ທ້າຍທີ່ສຸດນີ້ ອາດຕະມາຂໍອວຍໄຊໃຫ້ພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງ, ພະລານາໄມສົມບູນ, ຂໍໃຫ້ຈະເລີນໃນໜ້າທີ່, ຈະເລີນໃນການງານ, ຈະເລີນໃນໂພຄະຊັບ, ຈະເລີນໃນອະລິຍະຊັບ, ສິ່ງໃດທີ່ປະເສີດ, ສິ່ງໃດທີ່ລ້ຳເລີດ ຈົ່ງບັງເກີດແກ່ຄອບຄົວ ແລະ ຍາດຕິພີ່ນ້ອງຂອງອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ທີ່ມາເຮັດບຸນກິນທານໃນມື້ນີ້ ທຸກຄົນທຸກທ່ານດ້ວຍເທີ້ນ. ສຳລັບບຸນກະຖິນແມ່ນມີລັກສະນະຢູ່ສອງຢ່າງຄື ຈຸນລະກະຖິນ ແລະ ມະຫາກະຖິນ. ໃນນີ້ ຈຸນລະກະຖິນເປັນກະຖິນນ້ອຍ, ໜຶ່ງ ມີໄລຍະກະກຽມສັ້ນ, ເປັນກະຖິນດ່ວນເຮັດໃຫ້ແລ້ວມື້ດຽວ ຫຼື ເພິ່ນມັກຮ້ອງວ່າກະຖິນແລ່ນ, ເລີ່ມຕົ້ນແຕ່ເຂັນຝ້າຍ, ຕຳ, ຍ້ອມສີ, ຕັດຫຍິບເປັນຜືນ ໃຫ້ສຳເລັດໃນມື້ນັ້ນ. ການເຮັດກະຖິນປະເພດນີ້ ຕ້ອງມີຄວາມສາມັກຄີ, ມີຄວາມຊຳນານເປັນພິເສດ ຈຶ່ງສາມາດເຮັດໄດ້ໃນມື້ດຽວ. ປັດຈຸບັນບໍ່ເປັນທີ່ນິຍົມເຮັດແລ້ວ ເນື່ອງຈາກມີສິນຄ້າໃຊ້ໃນການເຮັດບຸນປະເພດຕ່າງໆເຕັມຕະຫຼາດ, ບໍ່ວ່າຈະເຮັດຫຍັງກໍຈັດໃຫ້ແລ້ວບໍ່ເຖິງ 20 ນາທີ. ແລະ ມະຫາກະຖິນ, ສອງ ເປັນກະຖິນໃຫຍ່ ຄືຜູ້ເຮັດມີເວລາກະກຽມດົນ, ມີບໍລິຂານ, ບໍລິວານຫຼາຍ ຄືນິຍົມເຮັດກັນເຮັດຄືສູ່ມື້ນີ້. ຜ້າທີ່ຈະຖວາຍເປັນຜ້າກະຖິນນັ້ນ ຕ້ອງເປັນຜ້າທີ່ໄດ້ຂະໜາດທັງສ່ວນກວ້າງ ແລະ ສ່ວນຍາວ, ຖ້າບໍ່ໄດ້ຂະໜາດໃຊ້ບໍ່ໄດ້. ຫຼັກການກຳນົດວ່າ ຜ້າສັງຄາ ແລະ ຈີວອນໃຫ້ກວ້າງ 4 ສອກ ຍາວ 6 ສອກ, ຜ້າສະບົງກວ້າງ 2 ສອກ ຍາວ 6 ສອກ. ກະຖິນຕ້ອງມີເຄື່ອງບໍລິຂານທີ່ຄົບຖ້ວນແປດຢ່າງເຊັ່ນ ບາດ, ສັງຄາ, ຈີວອນ, ສະບົງ, ມີດແຖ ແລະ ມີດຕັດ, ປະຄົດແອວ, ກະບອກຕອງນ້ຳ ແລະ ເຂັມຢ່າງລະໜຶ່ງອັນ.